ສະບາຍດີເນາະ ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້ເນາະ. ນ້ອງອອນກະເມື່ອຍເນາະ ເຮັດຄລິບໄປກະບໍ່ມີຄົນຢາກເບິ່ງເນາະ ນ້ອງອອນກະເມື່ອຍໃຈເນາະ. ວ່າຍອດວິວກະຕົກເນາະນ້ອງອອນ ຊ່ວງໜຶ່ງກະເຫັນວ່າຍອດວິວກະຄືຈະພໍໄປພໍມາ ນ້ອງອອນກະດີໃຈ ພະຍາຍາມລົງຄລິບຄູ່ມື້ຄູ່ມື້ເນາະ ເຮັດໄປເຮັດມາຍອດວິວກະເລີ່ມຖອຍລົງ ຖອຍລົງ ນ້ອງອອນກະເລີ່ມເສົ້າໃຈເນາະ. ກະຂອບໃຈເນາະ ກະຂອບໃຈທຸກຄົນທີ່ຍັງມາຕິດຕາມນ້ອງອອນ ນ້ອງອອນສາວລາວໃຕ້ເນາະ ທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ. ມື້ນີ້ນ້ອງອອນກະຊິພາທຸກຄົນມາຫາໜໍ່ໄມ້ເນາະ ຫາໜໍ່ໄມ້ເພື່ອໄປໝົກກິນເນາະ. ແບບວ່າສຽງແມງອີດແມງໂອກະຫຼາຍໆເນາະ ນ້ອງອອນກະເລີຍຕິດໄມເນາະ ວ່າຢ້ານທຸກຄົນລຳຄານສຽງ ແບບມັນຮ້ອງກະລັງໆເນາະ. ກໍຂອບໃຈເນາະ ຜູ້ໃຫຍ່ໃຈດີທາງສະຫະລັດ ຫຼືວ່າທາງຝັ່ງໄທ ກໍຂອບໃຈຫຼາຍໆເນາະ. ນ້ອງອອນກໍຈັກຊິເຮັດຈັ່ງໃດເນາະ ລົດໄຖກໍຕາຍເນາະ ນ້ອງອອນມີແຕ່ແນວຊວຍໆເນາະ ຍອດວິວກໍບໍ່ດີ ລົດໄຖນາກໍຕາຍເນາະ ມັນເຖົ້າແລ້ວມັນກໍຕາຍ ເມື່ອຍເນາະ ເມື່ອຍໃຈ. ນີ້ນ້ອງອອນກໍຊິພາທຸກຄົນມາຫາໜໍ່ໄມ້ເນາະ ເພື່ອເອົາໄປເຮັດຂອງກິນຂອງຢາກເນາະ. ນ້ອງອອນກໍຊິເຮັດໜໍ່ໄມ້ມື້ນີ້ ອາດຊິແຊບຫຼືວ່າບໍ່ແຊບເນາະ ມາຝາກທຸກຄົນຕິດຕາມແດ່ເດີ ທຸກຄົນເດີ ໃຫ້ກຳລັງໃຈເດັກນ້ອຍບ້ານນອກບ້ານນາຄົນນີ້ແດ່ເດີ. ຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງສາວຄົນນີ້ ຮັກແພງນ້ອງຄົນນີ້ນຳເນາະ ຖືວ່າສົງສານເດັກນ້ອຍຕາດຳໆເນາະ ຝາກເຂົ້າໄປຢູ່ໃນອ້ອມອົກອ້ອມໃຈແດ່. ແຕ່ວ່າເຫັນຫຼາຍຄົນກະແຊັດເຂົ້າມາ ໂທມາ ນ້ອງອອນອາດຊິບໍ່ໄດ້ຕອບທຸກຄົນ ແຕ່ກໍຂອບໃຈເນາະ ທຸກຄົນທີ່ຍັງແຊັດທັກເຂົ້າມາຫານ້ອງອອນຕະຫຼອດມາ. ບາງຄົນນ້ອງອອນກໍບໍ່ໄດ້ຕອບ ບາງຄົນກໍຕອບເນາະ ແບບວ່ານ້ອງອອນກໍຄາວຽກເນາະ ນ້ອງອອນກໍຄາຫາຄວາຍຫາງົວໃຫ້ແມ່ໃຫ້ພໍ່ແດ່ ຄາຍາມແລງມາກໍເຮັດກິນເຮັດຢາກ ຊັກເຄື່ອງຊັກຂອງອີກເນາະ ເພື່ອຊິມາອາບນ້ຳ ແບບວ່າວຽກມັນຫຼາຍ ແລ້ວກໍມາໄປຖ່າຍຄລິບແດ່ ມາຮອດເຮືອນ ຕັດຂອກຕັດຄລິບ ລົງຄລິບ ແລ້ວກໍເຮັດກິນເຮັດຢາກ ເຮັດຫັ້ນເຮັດນີ້ ລ້າງຖ້ວຍລ້າງບ່ວງ ມັນກໍເພື່ອຊິແລ້ວ ມັນກໍບໍ່ແມ່ນຂອງງ່າຍເນາະ ວຽກແຕ່ລະມື້ ແບບວ່າເຮົາ ມັນກໍຍາກເນາະ. ຢາກໃຫ້ທຸກຄົນເຂົ້າໃຈນ້ອງສາວຄົນນີ້ນຳເນາະ. ກໍຂອບໃຈ FC ທຸກຄົນເດີ ທີ່ຮັກແພງ ແລະ ເອັນດູນ້ອງອອນເນາະ ກໍຂອບໃຈຫຼາຍໆເນາະ. ບໍ່ວ່າຜູ້ໃຫຍ່ໃຈດີທາງຝັ່ງໄທ ຫຼື ສະຫະລັດ ນ້ອງອອນກໍດີໃຈເນາະ. ປະ ເຮົາກໍຊິບໍ່ເວົ້າຍືດຍາວ ມື້ນີ້ພາທຸກຄົນຫາໜໍ່ໄມ້ເນາະ. ໜໍ່ໄມ້ຍາມຝົນ ຍາມລະດູຝົນນີ້ກໍບໍ່ອຶດເນາະ ໜໍ່ໄມ້ໄຜ່ປ່າເນາະ. ສ່ວນຫຼາຍເຮົາກິນຍາມນີ້ເປັນໜໍ່ໄມ້ໄຜ່ປ່າ ໜໍ່ໄມ້ໄຜ່ບ້ານ ໄຜ່ບ້ານເຂົາເຈົ້າກໍບໍ່ຄ່ອຍກິນ ມັນຢາກແຂງ. ຍາມນີ້ສ່ວນຫຼາຍເຂົາເຈົ້າກິນໜໍ່ໄມ້ໄຜ່ປ່າ ໜໍ່ໄມ້ສັງໄພ ໜໍ່ໄມ້ໄລ່ ໜໍ່ໄມ້ໂຈດ ບໍ່ອຶດໜໍ່ໄມ້ເນາະຍາມນີ້ ສາມະພັດພິດ. ບ້ານນ້ອງອອນນີ້ອຸດົມສົມບູນເນາະຍາມນີ້ ຕົກຍາມຝົນມານີ້ ບໍ່ຈັກເຫັດປວກ ບໍ່ຈັກເຫັດພໍ ເຫັດລະໂງກ ເຫັດຂ່າຍ ເຫັດດິນ ເຫັດເຜິ້ງ ເພາະວ່າສາມະພັດເຫັດເນາະ. ນ້ອງອອນກໍຊິພາທຸກຄົນໄປຫາໜໍ່ໄມ້ເດ້ມື້ນີ້ເນາະ. ຍຸງກໍຫຼາຍໆເດ້ທຸກຄົນ ແບບວ່າເຂົ້າປ່າຫາໜໍ່ໄມ້ເນາະ. ຫຼາຍຄົນກໍບອກ ໂອ້ ໂທມາຢາກເຫັນຕົວຈິງຂອງນ້ອງອອນ ໃນກ້ອງນີ້ກໍຕົວຈິງເດ້ເນາະ ບໍ່ແມ່ນຕົວປອມ. ຊິບອກວ່າທຸກຄົນຢູ່ກ້ອງນີ້ກໍຕົວຈິງ ກ້ອງນີ້ກ້ອງສົດ ບໍ່ແມ່ນກ້ອງແຕ່ງໃດໆເນາະ. ເຮົາຖ່າຍຈາກຄວາມຈິງ ຖ່າຍຈາກຕົວຈິງເລີຍ ບໍ່ແມ່ນຕົວປອມເນາະ. ໃຫ້ທຸກຄົນເຂົ້າໃຈວ່າຕົວຈິງເນາະ ຕົວຈິງເປັນໆເລີຍ. ແບບວ່ານ້ອງອອນກໍເປັນຄົນທຳມະດາຄົນໜຶ່ງເນາະ ບໍ່ແມ່ນພິເສດພິໂສອີ່ຫຍັງດອກເນາະ. ຫຼາຍຄົນກໍຢາກເຫັນຕົວຈິງ ຕົວຈິງກໍຄືເກົ່າເນາະ ຕົວຈິງກໍຄືກັນໃນກ້ອງນີ້ເນາະ ບໍ່ໄດ້ຕົວະ ບໍ່ໄດ້ອີ່ຫຍັງເນາະ. ເປັນຄົນຜິວກາງເນາະ ບໍ່ຂາວແຮງ ເປັນຄົນຂາວເຫຼືອງຊັ້ນນະ ຢາກອອກດຳໆໜ້ອຍໜຶ່ງ. ບາງເທື່ອກໍ ເພາະວ່າເຮົາຕາກແດດຕາກລົມ ອາດຊິບໍ່ຂາວພິລຶກພິໂລອີ່ຫຍັງດອກເນາະ ເປັນຄົນຜິວເຫຼືອງເນາະ ສ່ຳຫັ້ນແຫຼະເນາະ. ອາດກະຊິບໍ່ດຳພິລຶກເນາະ ເປັນຄົນກາງເນາະ ບໍ່ຂາວແລ້ວກໍບໍ່ດຳເນາະ. ໄປ ເຮົາຊິພາທຸກຄົນໄປຫາໜໍ່ໄມ້ເດີມື້ນີ້ເນາະ ຍຸງຄົບເບິດເນາະ. ເລີຍເນາະທຸກຄົນ ເຮົາຊິເອົາໜໍ່ໄມ້ເນາະ ແຕ່ວ່າໜໍ່ໄມ້ໄຜ່ປ່າມັນໜາມຫຼາຍນະ. ໂອ້ຍ ແບບມີຮອຍນະ ເຮົາເຫັນຮອຍເນາະ ຮອຍອັນແຊບໆເລີຍນີ້ທຸກຄົນ ສອງໜ່ວຍເລີຍ ຮອຍອັນນີ້. ໜາມກໍກໍເລີຍເນາະ ຜົມນະ ນີ້ຮອຍເຫຼືອເນາະ ແຊບ ສອງໜ່ວຍເລີຍນະ. ຮອຍເຫຼືອນີ້ມັນສະອາດເນາະ ມັນເກີດ ມັນຢູ່ຕາມກໍໄມ້. ສອງໜ່ວຍ ເອົາເມືອຈີ່ກິນແຊບເນາະ. ນ້ຳກໍຫຼາຍໆເນາະ. ມັນຈະສວດເອົາຍາກໆ ຈັກໜ່ອຍ. ນີ້ເລີຍເນາະ ນ້ຳກໍກໍພົມເລີຍເນາະ. ນີ້ເຮົາຊິສວດຫາໜໍ່ໄມ້ ໜໍ່ໄມ້ນາງດິນເນາະ ເທື່ອນີ້. ນີ້ ຄົນເຫັນຢູ່ ນີ້ ຈະເອ ສຽມມັນເຂົ້າເນາະ ເຮົາສັບເຂົ້າດຽວມັນກໍຂາດ. ເປັນໜໍ່ໄມ້ໄຜ່ປ່າເນາະ ນ້ຳກໍກໍໂທລະສັບຕະພຸດຕະພຶ. ຊິສັບເລີຍ ມັນອາດຊິສັບຍາກໆ ແດ່ຈັກໜ່ອຍເນາະ ເພາະວ່າມັນຫົກ. ອໍ ມັນຢາກຊິຫົກໆ ແດ່ເນາະ. ນີ້ເດີ ຢາກໃຫ້ທຸກຄົນເຫັນນະ. ເບິ່ງໜໍ່ບັກໃຫຍ່ມາ ໜໍ່ໄມ້ໄຜ່ປ່າເນາະ ໜໍ່ໃຫຍ່. ນີ້ຍັງມີອີກເນາະ ໜໍ່ນ້ອຍໆ ເຮົາກໍເອົາເລີຍເນາະ. ນີ້ ນີ້ໜໍ່ນີ້ ໜໍ່ໄມ້. ເຮົາເລາະຫາຕາມຮ່ອງເນາະ ມັນຈັ່ງໄດ້. ນີ້ ນ້ອງເຫັນແລ້ວເນາະ ໂຕດໜຶ່ງຢູ່ໃນກໍໂຕນີ້ ໜໍ່ໜຶ່ງ ບໍ່ແມ່ນໂຕດໜຶ່ງ. ມັນຢູ່ໃນນັ້ນຊິ ໜ້າຊິເອົາຍາກເນາະ ມັນຢູ່ໃນ ມັນເອົາຍາກ. ມັນອາດຊິເອົາຍາກເນາະ ແຕ່ວ່າເຮົາກໍຕ້ອງເອົາເນາະ ຫາໜໍ່ໄມ້ໄຜ່ປ່າມັນກໍຍາກທຳມະດາ. ມັນໜາມຫຼາຍເນາະ ໜໍ່ໄມ້ອັນນີ້. ຍາມນີ້ກໍໜໍ່ມັນກໍບໍ່ທັນໄດ້ໃຫຍ່ປານໃດເນາະ ມັນຍັງເປັນໜໍ່ໄມ້ ຍັງເປັນໜໍ່ໄມ້ໃໝ່ຢູ່ເນາະ. ນີ້ເນາະ ນີ້ ເຮົາກໍໄດ້ຫຼາຍເຕີບແລ້ວເນາະ ປະມານຫ້າຫົກໜໍ່ແຫຼະເນາະ. ເຮົາກໍຊິເຂົ້າເອົາເລີຍ ໃນກ່ອນເຮົາເຫັນໜໍ່ໜຶ່ງ ເຫຼືອຈາກເຂົາເຈົ້າເອົາຫັ້ນນະ ຕູດໜຶ່ງເນາະ. ຕູດບັກໃຫຍ່ມັນ ໜໍ່ບັກໃຫຍ່ໆ ມັນ ທາງບ້ານເຮົາບາງຮ້ອງໂຕດໜໍ່ໄມ້ເນາະ ຕູດໜໍ່ໄມ້ ເພິ່ນມັກຮ້ອງ. ໂອ້ ໜໍ່ນີ້ໂຄດໃຫຍ່ເລີຍທຸກຄົນ ແຕ່ວ່າທຸກຄົນບໍ່ເຫັນມັນເນາະ. ດຽວນ້ອງຊິສັບໃຫ້ທຸກຄົນເບິ່ງເນາະ. ໂອ້ຍ ແບບວ່າສັບກໍຍາກໆ ເນາະ. ໂອ້ຍ ໂອ້ ທຸກຄົນ ໜໍ່ກະໜໍ່ນາງດິນອີກນະ ໂຕບັກໃຫຍ່ນະ. ນີ້ເດີທຸກຄົນ ໜໍ່ບັກໃຫຍ່ມາ. ໄປຫາກໍຕໍ່ໄປ ເກີດຫຼາຍເນາະ ກໍນີ້ ເປັນຈີມໆເລີຍ. ນ້ຳກໍຫຼາຍໆເນາະ ມັນອາດພາບອາດຊິບໍ່ຊັດເຈນ ຂໍໂທດຂໍອະໄພທຸກຄົນ ເພາະວ່າເຮົາມາຄົນດຽວເນາະ. ໂອ້ ໜໍ່ໄມ້ໂຄດຫຼາຍເລີຍ. ສອງໜໍ່ແລ້ວນະ. ໂອ້ຍ ຕາຍ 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 ບໍ່ໄດ້ເນາະ ສອງໜໍ່ເນາະ ຄືວ່ານ້ຳໂຄດຫຼາຍເລີຍ. ແລ້ວໜໍ່ໄມ້ກໍຊິເຕັມກະຄຸເລີຍເນາະ. ນີ້ກໍພໍແລ້ວເນາະ ເຮົາຊິເອົາເມືອຄົນຢູ່ເຮືອນເຮົາກໍແມ່ນສະດວກສະບາຍເນາະ ເຮົາກໍຊິໄດ້ ເມື່ອຍເນາະ ເວົ້າຈົນບໍ່ອອກເລີຍວ່າ ນ້ຳພຸ້ນ ກໍຜົມຫົວຫຍຸ້ງເບິດເລີຍເນາະ ໝູນຕາມປ່າຕາມດົງເນາະ. ເຫັນຫຼາຍຄົນກໍຄອມເມັນ ນ້ອງອອນກໍເຮັດຄລິບແບບເຊັກຊີ ແບບວ່າຕາມປ່າຕາມເຂົາ ເຮົາເຮັດຄລິບເຊັກຊີບໍ່ໄດ້ ຍຸງກິນເນາະ ຄົບແຂນຄົບຂາເນາະ. ນ້ອງອອນບໍ່ວ່າດອກເນາະ ທຸກຄົນຢາກເບິ່ງແນວດີໆງາມໆຢູ່ ແຕ່ວ່າມັນເຊັກຊີ ມັນກໍເຊັກຊີບໍ່ໄດ້ດອກເນາະ ມັນຍຸງມັນຫຼາຍນະ. ທຸກຄົນຢາກໃຫ້ນ້ອງອອນເຊັກຊີກໍຝາກຢາກັນຍຸງມາໃຫ້ກ່ອນ ຢາທາຍຸງ ຍຸງມັນຄົບເຕັມເບິດຕາໄຂ່ຫຍັງເດ້. ແຕ່ຂະໜາດເຮົາໝູນຫາໜໍ່ໄມ້ກໍຍັງພໍແຮງເນາະ. ໂອ້ຍ ໄດ້ໜໍ່ໄມ້ງາມໆເນາະ ນີ້ເນາະ ໜໍ່ໄມ້ນາງດິນເນາະ. ເຮົາກໍຊິໄດ້ເອົາເມືອແກງ ຫຼືເອົາເມືອໝົກກິນເນາະ. ໜໍ່ໄມ້ຍາມນີ້ມັນກໍບໍ່ທັນໄດ້ຫຼາຍປານໃດເນາະ ປະມານເດືອນຊິມາ ອູ້ ຫຼາຍຂະໜາດບໍ່ອຶດເນາະ. ນ້ອງອອນກໍເມື່ອຍເນາະ ຈົນເວົ້າບໍ່ອອກ ວ່າສຽງຈົນບໍ່ຄ່ອຍມີ. ກະຈັ່ງໃດກໍຢ່າເນາະ ກໍຝາກທຸກຄົນກົດຕິດຕາມຊ່ອງນ້ອງອອນສາວລາວໃຕ້ເດີທຸກຄົນ ເພື່ອໃຫ້ກຳລັງໃຈນ້ອງເຮັດຄລິບຕໍ່ໄປ. ນ້ອງອອນກໍດີໃຈເນາະ ທີ່ທຸກຄົນຍັງໃຫ້ຄຳແນະນຳດີໆເນາະ. ນ້ອງອອນກໍອ່ານທຸກຄອມເມັນທີ່ທຸກຄົນຄອມເມັນມາເນາະ ກໍຂອບໃຈ. ບາງຄົນກໍຄອມເມັນໃຫ້ກຳລັງໃຈ ບາງຄົນກໍຄອມເມັນເວົ້າໃຫ້ຊັ້ນຊີ້ເນາະ. ນ້ອງອອນກໍຂອບໃຈຫຼາຍໆເນາະ. ນ້ອງອອນກໍດີໃຈເນາະ ທີ່ທຸກຄົນເຂົ້າມາຕິດຕາມ ແລະ ຊັບພອດນ້ອງອອນຕະຫຼອດມາ. ນ້ອງອອນກໍດີໃຈເນາະ ທີ່ຄົນແນະນຳ ໂອ້ຍ ເຮັດຄລິບແນວນັ້ນແນວນັ້ນ ເຮັດຄລິບຈັ່ງຊັ້ນຈັ່ງຊີ້. ນ້ອງອອນກໍຟັງທຸກຄອມເມັນທຸກຄົນ ແລະກໍຕອບທຸກຄອມເມັນເນາະ. ບາງຄົນອາດແຊັດມາທາງເຟສບຸກ ນ້ອງອອນກໍບໍ່ໄດ້ຕອບເນາະ ກໍຂໍໂທດເນາະ. ນ້ອງອອນຄາເຮັດວຽກເນາະ ນ້ອງອອນຄາຕັດຂອກຕັດຄລິບ ກໍຂໍໂທດຂໍອະໄພນຳ FC ຫຼາຍໆເນາະ. ຄັນແບບມີວຽກຈຳເປັນຫຍັງອີ່ຫຼີ ນ້ອງອອນກະເວົ້ານຳຢູ່ ຄັນບໍ່ມີຫຍັງນ້ອງອອນກະບໍ່ຄ່ອຍມີເວລາກັບທຸກຄົນ ໃຫ້ຂໍໂທດຫຼາຍໆນຳທຸກຄົນເນາະ ທີ່ເຮັດທຸກຄົນເສຍໃຈເນາະ ທີ່ນ້ອງອອນບໍ່ຄ່ອຍຮັບສາຍ ບໍ່ຄ່ອຍຕອບຄອມເມັນຫຍັງເນາະ. ນ້ອງກະຄາວຽກ. ສຳລັບຄລິບນີ້ນ້ອງອອນກະຊິບໍ່ເວົ້າຫຍັງຫຼວງຫຼາຍເນາະ ຝາກທຸກຄົນເບິ່ງໂຄສະນາເພື່ອນ້ອງອອນແດ່ເດີທຸກຄົນ ເພາະວ່ານ້ອງອອນມີລາຍໄດ້ເລັກໆນ້ອຍໆເນາະ. ຢ່າລືມທຸກຄົນກົດຕິດຕາມແດ່ເດີ ຊ່ອງນ້ອງອອນສາວລາວໃຕ້ເນາະ ເພື່ອໃຫ້ນ້ອງອອນມີກຳລັງໃຈເຮັດຄລິບຕໍ່ໄປນະ. ກໍຂອບໃຈ FC ທຸກຄົນຫຼາຍໆເນາະ ບໍ່ວ່າທາງຝັ່ງໄທ ຫຼືທາງສະຫະລັດ ຫຼືວ່າທາງແຄນາດາ ທາງໃດກໍຢ່າເນາະ ກໍຂອບໃຈຫຼາຍໆເນາະ. ສຳລັບຄລິບນີ້ນ້ອງອອນຂໍກ່າວຄຳວ່າສະບາຍດີ ໄວ້ພໍ້ກັນຄລິບໜ້າ ບາຍບາຍ.